ກສາໄວ້. ສຽງແຄນດັງກ້ອງໄປໄກກະໄດ້ຍິນ ຫົວໃຈຮັກຊາດບໍ່ມີວັນສັ່ນຄອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ. ຈາກພູສູງລົງຫາລຳຂອງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ. ຄຳສັດສາບານ ຍັງຕ້ອງໃນໃຈ ເກີດເປັນລູກຜູ້ຊາຍ ຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກໍຊິຢືນຢັດໄວ້ເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ. ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ. ເຮົາເດີນໄປພ້ອມກັນ ທະຫານລາວແມ່ນບໍ່ຍອມໄປຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ. ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ. ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ. ຊ່ວຍເສບສູ່ເລືອດເນື້ອເສບເມົາ. ເຮີ້ຍ ເຮີ້ຍ ກ້າວເດີນໄປພ້ອມກັນ. ສະບາຍດີພີ່ນ້ອງ ຄືຊິໄດ້ຍິນດີເນາະ ແປັບດຽວກໍໂອເຄແມ່ນບໍ່? ສະບາຍດີນ້ອງຈັນທະວີ ສະບາຍດີພີ່ນ້ອງທີ່ຮັບຟັງຮັບຊົມທຸກທ່ານເນາະ ຢູ່ໜ້າຈໍໃນເວລານີ້ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Bonjour, good morning ພີ່ນ້ອງ ມາພົບມາພໍ້ກັນອີກຕາມເຄີຍ. ມື້ນີ້ເຮົາຈະມາເວົ້າເຖິງປະເທດລາວກ່ອນພີ່ນ້ອງ. ໄດ້ຂ່າວວ່າຈີນເຂົ້າມາຍຶດຄອງລາວ ເຂົ້າປະເທດລາວ ລົງທຶນຫຼາຍພັນໂຄງການ. ເປັນຫຍັງຄົນລາວຍັງທຸກຍັງຍາກຢູ່? ຍັງທຸກຢູ່. ສາເຫດອັນໃດ? ຂາຍແຜ່ນດິນໃຫ້ເຂົາໄປແລ້ວ ຄົນລາວກໍຍັງທຸກຢູ່ຄືເກົ່າ. ຊ້ຳບໍ່ໜຳໄປເປັນທາດເຂົາອີກ. ເຂົາຂາຍເຂົ້າໄປ, ເຂົາຊື້ມະນຸດ, ເຂົາຂາຍມະນຸດ, ເຂົາຄ້າມະນຸດ, ເຂົາຕັ້ງແກ້ງສະແກມເມີຂຶ້ນມາ, ເຂົາຕັ້ງແກ້ງຄ້າຢາເສບຕິດຂຶ້ນມາ. ອັນນີ້ຄືປະເທດລາວ. ສະບາຍດີທ່ານເອີນີ ສະບາຍດີເບິດທຸກທ່ານເດີ. ປະເດັນຂອງເຮົາໃນມື້ນີ້ ຕັ້ງຄຳຖາມເບິ່ງດູ ປະເທດລາວກ່ອນ 1975 ມັນວ່າປະເທດລາວບໍ່ດີ, ປົກຄອງດ້ວຍລະບອບສັກດີນາ ມັນວ່າ, ປົກຄອງດ້ວຍລະບອບຜະເດັດການ ມັນວ່າ, ຂາຍຊາດຂາຍແຜ່ນດິນ ມັນວ່າ. ມັນຫາເລື່ອງໃດ໋ພີ່ນ້ອງ. ແລ້ວເປັນແນວໃດລະພີ່ນ້ອງ? ສິ່ງທີ່ມັນເວົ້າມາຫັ້ນມັນເປັນແນວໃດ? ພີ່ນ້ອງຄິດວ່າແນວໃດ? ແລະມັນແມ່ນຄວາມມັນເວົ້າບໍ່ລະ? ໃນຕອນນີ້ມັນມີອຳນາດມາ 50 ປີແລ້ວ ມັນເປັນແນວໃດ? ແຕກຕ່າງກັນແບບໃດ? ສະໄໝກ່ອນປະເທດໃດກໍຍັງລ້າຫຼັງ, ປະເທດໄທກໍຍັງລ້າຫຼັງ, ການາດາກໍຍັງລ້າຫຼັງ. ພີ່ນ້ອງເດີ ຟັງເດີ ຂ້າພະເຈົ້າຊິອະທິບາຍເດີ. ຂ້າພະເຈົ້າມາຮອດການາດານີ້ນະ, ປະເທດການາດາໂທລະສັບ ຍັງໃຊ້ໂທລະສັບປິ່ນເອົາຢູ່ ປຶດ ປຶດ ປຶດເອົາຢູ່, ບໍ່ມີໜ້າຈໍເດ້, ຍັງບໍ່ມີຈໍເດ້. ເປັນໂທລະສັບຕັ້ງໂຕະປິ່ນເອົາ, ປ້ອນມືເຂົ້າໄປແລ້ວແກວ່ງ ປຶດ ປຶດ. ເປັນແນວນັ້ນ, ບໍ່ໄດ້ບີບເລກໃດ. ເອົາມືປ້ອນໃສ່ເລກໃດແລ້ວກໍແກວ່ງ, ປ້ອນໃສ່ເລກໃດກໍແກວ່ງ. ຄັນມັນເຈັດໂຕກໍເຈັດເທື່ອ, ເຈັດເທື່ອແກວ່ງ. ໃນສະໄໝນັ້ນ ປະເທດການາດາກໍໄດ້. ແຕ່ວ່າມີໂທລະສັບທຸກເຮືອນບໍ່? ມີ. 1992 ຂ້າພະເຈົ້າໄປເມືອງໄທ, ປະເທດໄທຍັງບໍ່ມີໂທລະສັບທຸກເຮືອນໃດ. ໃນບ້ານຂ້າພະເຈົ້າມີ, ນ້າຂ້າພະເຈົ້າມີໂທລະສັບ, ແຕ່ບ່ອນອື່ນຍັງບໍ່ມີຢູ່, ຍັງບໍ່ມີໂທລະສັບເຂົ້າບ້ານໃດ. ແຕ່ຕອນນັ້ນເລີ່ມມີໂທລະສັບມືຖືມາຂາຍ, ມືຖືນ້ອຍໆ ເອຣິກສັນ ໂຊນີນ້ອຍໆ. ເອຣິກສັນ, ຂ້າພະເຈົ້າຊື້ໂທລະສັບໜ່ວຍໜຶ່ງ 3,000 ບາດ, ຊື້ໃນເມືອງໄທ, ແລະກໍໃສ່ຊິມໂລດ, ໂທໄດ້, ໄປໃສກໍໂທໄດ້, ແຕ່ວ່າເປືອງເງິນເດ້ລະ. ຂ້າພະເຈົ້າຕ້ອງເຕີມ 3,000 ບາດ, 2,000 ບາດໃສ່ຫັ້ນເຕັມ. ແລ້ວກໍໂທ ທິດໜຶ່ງສອງທິດກໍໝົດແລ້ວ 2-3,000 ບາດຫັ້ນນະ. ອັນນັ້ນໃນເມືອງໄທໃດ. ປະເທດລາວນີ້ຍັງບໍ່ມີ. ໂທລະສັບເຂົ້າປະເທດລາວນີ້ຕ້ອງຖ້າແຕ່ເຊົ້າເທົ້າຄ່ຳ. ຂ້າພະເຈົ້າໄປລຽນໂທ, ລຽນຄິວໂທ. ອັນນັ້ນສະແດງວ່າສະໄໝນັ້ນຍັງບໍ່ທັນສະໄໝຈັກປະເທດ. ປະເທດໃດກໍຍັງລ້າຫຼັງຢູ່. ມັນອ້າງວ່າທຸກຍາກປາກໝອງ, ແຕ່ຄົນລາວໃນສະໄໝກ່ອນ ພີ່ນ້ອງ, ລູກຫຼານຜູ້ເກີດໃໝ່ໃຫຍ່ລຸ້ນ, ເຮົາຈະເວົ້າຊ້ຳຄືນອີກເນາະ ທ່ານສົມພອນ. ສະບາຍດີຊຽງແກ້ວ. ເວົ້າຄືນໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸ້ນບໍ່ເຄີຍໄດ້ຍິນ, ບໍ່ເຄີຍໄດ້ຍິນ, ບໍ່ເຄີຍໄດ້ຟັງ, ພວກເຂົາບໍ່ສົນໃຈຟັງ. ຟັງໄປເຮັດຫຍັງ? ຈັກເວົ້າຫຍັງເດ້ ບໍ່ເຂົ້າໃຈວ່າຊັ້ນ. ປະລໍຫົວເຂົ້າມາ ຈັກເວົ້າຫຍັງເດ້ ບໍ່ເຂົ້າໃຈວ່າຊັ້ນ. ມັນຊິເຂົ້າໃຈແນວໃດ? ເພາະວ່າພວກມັນບໍ່ໄດ້ສົນໃຈຟັງ. ພວກມັນບໍ່ຢາກຟັງ, ມັນຟັງແຕ່ເລື່ອງຢາເສບຕິດ. ຂ້າພະເຈົ້າເຫັນຜູ້ຍິງຄົນໜຶ່ງນະ ກິນຢາເວຍກາຣາກັບອັນໂຄລາເຈນປະສົມກັນ. ຜູ້ບ່າວເອົາໃຫ້ກິນ ໄປອອກນອກທ່ຽວ ໄປທ່ຽວ. ກິນແລ້ວກໍສັກເດ້ງໆຢູ່ເບິດມື້ເບິດ ໄປໂຮງໝໍກໍເດ້ງຂຶ້ນ. ເດົ້າເດ້ງຂຶ້ນເງິບໆຢູ່ຫັ້ນແຫຼະ. ເປັນຕາຮ້າຍອີ່ຫຼີໃດ໋ພີ່ນ້ອງເອີຍ. ຄົນລາວໃນຕອນນີ້ນະ ເມືອງລາວນີ້ມັນບໍ່ແມ່ນເມືອງລາວແລ້ວເດ້, ມັນແມ່ນເມືອງຜີເມືອງເຜດແລ້ວເດ້ພີ່ນ້ອງເອີຍ. ໃຜເຫັນບໍ່ ຂ້າພະເຈົ້າແຊໄປນະ? ຜູ້ຍິງ ຜູ້ບ່າວເອົາອັນ ຫວັງຊິຂົ່ມຂືນຫັ້ນແຫຼະ, ເອົາວຽກຣາປະສົມໃສ່ກັບຢາມ້າລະ ກັບຄໍລາເຈນອີ່ສັງແຫຼະ ມັນປະສົມໃສ່ນະ ໃຫ້ຜູ້ສາວກິນ. ກິນແລ້ວມັນເກີດຂຶ້ນຄຸ້ມຄັ້ງກ່ອນ ເດົາຢູ່ບໍ່ຢຸດບໍ່ເຊົາໃນໂຮງໝໍນັ້ນນະ ເດົາຂຶ້ນເງີບເງີບຢູ່ຫັ້ນແຫຼະ ເອົາຢູ່ຫັ້ນແຫຼະ. ນີ້ແຫຼະພີ່ນ້ອງ ເມືອງລາວແຫຼະອັນນີ້ນະ. ແຕ່ກ່ອນເຮົາມີບໍ່ແບບນີ້ ສັງຄົມແບບນີ້ ເຮົາບໍ່ມີ. ສະໄໝຂ້າພະເຈົ້າເປັນບ່າວ ສະໄໝຂ້າພະເຈົ້າຮຽນຢູ່ລີເຊວຽງຈັນ 1972 73 ບໍ່ມີພີ່ນ້ອງ. 73 ຂ້າພະເຈົ້າຢູ່ກາຕຽມ ຂ້າພະເຈົ້າບໍ່ເຫັນ ບໍ່ເຫັນຄົນລາວເປັນແບບນີ້ ແລະ ບໍ່ເຫັນເມືອງຈີນມາຕັ້ງໃນລາວ. ຄົນຈີນເຂົາກໍຕັ້ງຮ້ານຕັ້ງຂາຍທຳມະດາ ຄົນຈີນທີ່ວ່າອົບພະຍົບມາກ່ອນນັ້ນ ເຂົາກໍມີຢູ່ໃນວຽງຈັນ ມີຮ້ານເຈັກຮ້ານຫຍັງຕາມທຳມະດາ. ເຂົາບໍ່ໄດ້ມາລຸກລານລາວໄດ໋ອັນນັ້ນນະ. ເຂົາເຄົາລົບຄົນລາວທີ່ສຸດ ຄົນເຈັກຄົນພວກນັ້ນນະ. ດີບໍ່ດີນະ ເຂົາເຂົ້າເປັນສັງຄົມລາວໄປເລີຍ ເອົາເມຍລາວ ເອົາຜົວລາວ ເປັນລາວໄປເລີຍ ຄົນພວກນັ້ນນະ. ເຂົາຖືສາສະໜາພຸດຄືເຮົານີ້ ມີປະເພນີຮີດຄອງຄືເຮົານີ້ ເຂົາຖື ເຂົາຍອມ. ເຂົາບໍ່ໄດ້ມາຂົ່ມເຫງຄືເຮົາໃດ ແຕ່ເຮົາໃດ. ແຕ່ເຈັກຄູ່ມື້ນີ້ ຕ່າງເຈັກພວກນີ້ມາຊື້ເອົາເບິດແຂວງເບິດເມືອງ ຊື້ເອົາດິນເອົາດອນໄປຕັ້ງເປັນເມືອງເລີຍ ຄົນລາວໄປໃກ້ບໍ່ໄດ້ ແລະ ຍັງບັງຄັບຄົນລາວໄປເຮັດວຽກທຳຂາຍ ຄ້າມະນຸດອີກ ຄ້າຢາເສບຕິດອີກ. ເຫັນບໍ່ລະ? ມັນວ່າມັນປົດປ່ອຍໄດ໋ນີ້ນະ ມັນຫາໃສ່ເລື່ອງໃສ່ໝູ່ວ່າຂາຍຊາດໄດ໋ນີ້ນະ. ດຽວນີ້ພວກມັນກຳລັງເຮັດຫຍັງພີ່ນ້ອງ? ຂ້າພະເຈົ້າວ່າບັກທອງລຸນ ບັກສອນໄຊນັ້ນແຫຼະ ອີວຽງທອງນັ້ນແຫຼະ ພວກຂາຍຊາດພີ່ນ້ອງ. ເຫັນບໍ່ລະ? ມັນຂາຍຊາດ ຂາຍແຜ່ນດິນ ມັນທໍລະລາດພີ່ນ້ອງເອີຍ. ເຫັນແລ້ວບໍ່? ແຕ່ກ່ອນ ຊີວິດການເປັນຢູ່ຂອງພວກເຮົາ ໃນສະໄໝເຮົາຢູ່ປະເທດລາວ ຢູ່ເຢັນເປັນສຸກພີ່ນ້ອງ ເຮັດໄຮ່ໄຖນາ ທຳມາຫາກິນ. ພວກເຮົາເປັນເຈົ້າຕົນເອງ ດິນກໍບໍ່ໄດ້ເສຍພາສີ ຊິບໍ່ເຈົ້າຕົນເອງແນວໃດ? ບໍ່ແມ່ນຂອງລັດ ບໍ່ແມ່ນຂອງຫຼວງ. ລັດຫຼວງຢາກໄດ້ນີ້ຕ້ອງໄດ້ຊື້. ດິນເປັນຂອງປະຊາຊົນ ອຳນາດເປັນຂອງປະຊາຊົນ. ປະຊາຊົນເວົ້າຫຍັງ ລັດຕ້ອງຟັງ ຕ້ອງຢ້ານ. ເຂົາບໍ່ໄດ້ຈັບໄປຂ້າໄປແກງ ເຂົາບໍ່ໄດ້ໄປປິດປາກປິດຄໍຄືຄູ່ມື້ນີ້ ບໍ່ມີ. ແມ່ນບໍ່? ພີ່ນ້ອງເຮົາພໍເຂົ້າໃຈບໍ່ຈັ່ງຊີ້ນະ? ແລະເງິນກໍເປັນລາຄາ ຂະໜາດວ່າສະໄໝນັ້ນບໍ່ໄດ້ລົງທຶນໃດ໋ ບໍ່ມີໃດ໋. ປາກຊ່ອງ ດົງບໍລິເວນ ກໍແມ່ນປະຊາຊົນເປັນຜູ້ປູກຜູ້ຝັງ ຄົນພີ່ນ້ອງເຜົ່າລາວເທິງເຮົາຫັ້ນແຫຼະ ປູກໝາກກາເຟຢູ່ດົງບໍລິເວນ. ບໍ່ມີດອກເຈັກແກວມາກວ້ານຊື້ ບໍ່ມີດອກພວກນາຍທຶນມາກວ້ານຊື້ ມາເອົາດິນເອົາດອນປະຊາຊົນ ບໍ່ມີດອກຈີນມາເຮັດໄຮ່ເຮັດນາເຮັດສວນໝາກກ້ວຍຢູ່ໃນລາວນະ. ເຂົາບໍ່ໃຫ້ເຮັດໃດ໋ ເຈົ້າບໍ່ມີສິດໃດ໋ ເຂົາໄວ້ໃຫ້ປະຊາຊົນລາວໃດ໋ ເຂົາຮັກສາໄວ້ໃຫ້ຄົນລາວໄດ້ທຳມາຫາກິນໃດ໋ພີ່ນ້ອງ. ສະບາຍດີນ້ອງທະນາພອນ. ຄົນລາວມີສິດທຳມາຫາກິນ ກັບພີ່ນ້ອງຄົນໄທເຮົາໄປຢູ່ເມືອງລາວກໍໄດ້ ໄປທຳມາຫາກິນກໍໄດ້ ໄປຢູ່ເມືອງລາວກໍໄດ້. ເຫັນບໍ່ລະ? ເຮົາບໍ່ໄດ້ທຸກໄດ້ຍາກຫຍັງ ເງິນກໍເປັນລາຄາ ຄືຂ້າພະເຈົ້າເວົ້ານັ້ນແຫຼະ. ຂ້າພະເຈົ້າມີເງິນ 3,000 ບາດໄປເມືອງໄທນີ້ ປາດໂທ້ ປານພະຍາເອົາໂລດ. ເງິນ 3,000 ບາດເດ້ ໄປໄດ້ທົ່ວໄທ ເງິນ 3,000 ບາດພີ່ນ້ອງ. ຂ້າພະເຈົ້າຂາຍໝູໂຕໜຶ່ງໄດ້ 3,000 ບາດ ໝູໃຫຍ່ເດ້ ໃຫຍ່ຈົນວ່າ ໂອ້ ຈົນຫາມໄປພຸ້ນແຫຼະ ໃຫຍ່ແຫຼະ ໝູນະ ໄດ້ 3,000 ບາດ. ຂາຍສອງໂຕໄດ້ 3,000 ບາດ ໃນຄາວນັ້ນ. ປາດໂທ້ ລົງກຸງເທບນີ້ ໂອ້ຍ ເງິນ